ຄ້າຍຄຸມຂັງດັດສ້າງ ປກສ ແຂວງຫຼວງພະບາງ ໄດ້ມີພິທີປ່ອຍຕົວນັກໂທດກ່ອນກຳນົດໂດຍມີເງື່ອນໄຂ ໂດຍການເປັນປະທານຂອງທ່ານພັນເອກ ທາ ລຽນປະດິດ ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ, ມີທ່ານພັນໂທ ສົມພອນ ສຸລິສັກ ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງຫຼວງພະບາງ, ມີບັນດາຄະນະພັກ, ຄະນະບັນຊາຄ້າຍຄຸມຂັງດັດສ້າງ, ຄະນະກຳມະການຂັ້ນແຂວງ ແລະ ຄະນະຮັບຜິດຊອບອະໄພຍະໂທດ ຈາກອົງການໄອຍະການປະຊາຊົນ, ພະແນກຍຸຕິທຳ ຕະຫຼອດຮອດຍາດຂອງບັນດານັກໂທດເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານພັນໂທ ສິງທອງ ຫຼ້າອິນແກ້ວ ຮອງຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງຫຼວງພະບາງ ໄດ້ຂຶ້ນຜ່ານບັນຊີລາຍຊື່ນັກໂທດທີ່ໄດ້ຮັບການປ່ອຍຕົວ ໃຫ້ຮູ້ວ່າ ນັກໂທດທີ່ໄດ້ຮັບການປ່ອຍຕົວໃນຄັ້ງນີ້ມີທັງໝົດ 13 ຄົນ, ເຊິ່ງການປ່ອຍຕົວກ່ອນກຳນົດໂດຍມີເງື່ອນໄຂ ໂດຍເປັນການປະຕິບັດຕາມແນວທາງນະໂຍບາຍຂອງພັກລັດຕໍ່ບຸກຄົນທີ່ມີການປ່ຽນແປງທັດສະນະແນວຄິດ, ມີຄວາມສຳນຶກກະທຳຜິດ ແລະ ມີຄວາມຮູ້ສຶກກິນແໜງແຂງໃຈຕໍ່ການກະທຳຜິດຂອງຕົນ, ໂດຍຜ່ານການຄັດເລືອກຂຶ້ນບັນຊີຢ່າງໂປ່ງໃສ, ຄັດໄດ້ນັກໂທດຜູ້ທີ່ຫ້າວຫັນປະຕິບັດລະບຽບຄ້າຍຄຸມຂັງຢ່າງເຂັ້ມງວດ ແລະ ຈິງໃຈ, ໃຊ້ແທນຄ່າເສຍຫາຍ, ຄ່າປັບໃໝ ຕາມຄຳຕັດສິນຂອງສານ. ໃນໂອກາດດັ່ງກ່າວ, ທ່ານພັນເອກ ທາ ລຽນປະດິດ ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນໝົດ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບພາຍໃນຄ້າຍຄຸມຂັງດັດສ້າງ ປກສ ແຂວງ ທີ່ໄດ້ເອົາໃຈໃສ່ສຶກສາອົບຮົມ ແລະ ເຮັດວຽກງານການເມືອງແນວຄິດໃຫ້ແກ່ນັກໂທດຕ້ອງຫາດັດສ້າງ ຈົນສາມາດເຮັດໃຫ້ເຂົາເຈົ້າມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງໃຫ້ນັກໂທດຜູ້ທີ່ໄດ້ຮັບການປ່ອຍຕົວກ່ອນກຳນົດໃນຄັ້ງນີ້ ພາຍຫຼັງອອກໄປແລ້ວ ຈົ່ງຕັ້ງໃຈຝຶກຝົນຫຼໍ່ຫຼອມ, ພັດທະນາຊີວິດການເປັນຢູ່ຂອງຕົນ, ດຳລົງຊີວິດ ແລະ ສ້າງເສດຖະກິດຄອບຄົວ, ຊື່ສັດບໍລິສຸດ, ປະຕິບັດຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງເຂັ້ມງວດ.